ບາຍດີຊາວໂລກເນາະ, ຕອນນີ້ມາເຫັນຢູ່ໂຮງຮຽນ ມສ ຜາຕັ້ງ ຈະພາໄປເບິ່ງເນາະ ຢູ່ໜ້າໂຮງຮຽນນີ້ຈະມີຫຍັງແດ່ເນາະ. ບັນຍາກາດ ນ້ອງໆກຳລັງຮຽນຢູ່ຕອນນີ້ນະ ມາຝາກເນື້ອຝາກຕົວ ມາເປັນຄູ່ເດ້ເນາະ. ດຽວຈະພາໄປບັນຍາກາດຢູ່ໂຮງຮຽນນີ້ເດ້ເນາະ ເປັນຕຶກສອງຊັ້ນເນາະ ເປັນອາຄານສອງຊັ້ນບໍ່ ເອີ້ນຫຍັງ. ອັນນີ້ມີລົດສົ່ງນັກຮຽນເນາະ ແລ້ວກໍມີລົດຕູ້ຫຍັງເດີ. ອັນນີ້ເປັນຫ້ອງຮຽນເນາະ ອັນນີ້ໜ້າຈະເປັນ ມ.ປາຍເນາະ ໜ້າຈະເນາະ. ແລ້ວກະຢູ່ທາງຫຼັງ ຢູ່ເທິງນີ້ເປັນຕຶກອີ່ຫຍັງ ອາຄານໂຮງຮຽນໃໝ່ຊີ້ນະເນາະ. ກໍບໍ່ແນ່ໃຈ ເພາະວ່າມາຮຽນ ບໍ່ໄດ້ຮຽນຢູ່ນີ້ເນາະ ກໍເລີຍບໍ່ຮູ້ເນາະວ່າເປັນໂຮງຮຽນແບບໃດເນາະ. ກະແຕ່ວ່າໂອເຄເນາະ ໂຮງຮຽນງາມນີ້ເນາະ. ໂອ້ ຢູ່ເທິງນີ້ມີໄມ້ລະ ແຕ່ກະເປັນຮູລະ. ອັນນີ້ເປັນອາຄານສອງຊັ້ນເນາະ ຂັ້ນໄດຂຶ້ນຊັ້ນສອງ ຫ້ອງພັກຄູນັກຮຽນເນາະ. ໜາວແຮງ ໄດ້ຮົ່ມຜ້າມາເນາະ. ຈະພາໄປເບິ່ງນ້ອງໆຕີບານເນາະ ມີແຕ່ນ້ອງສາວເດ້ ໄປຕີບານຢູ່ລຸ່ມນີ້. ດຽວຈະພາໄປເບິ່ງເນາະ. ອັນນີ້ເປັນບ່ອນຈອດລົດ ນີ້ກໍເປັນຫ້ອງຮຽນເນາະ. ເບິ່ງສາວນ້ອຍຕີບານ. ກະຈະປະມານນີ້ແຫຼະເນາະ ອອກກຳລັງກາຍຍາມເຊົ້າຊີ້ເດ້. ຈະຂຶ້ນໄປເທິງ ບໍ່ໄດ້ໃສ່ໝວກມາເນາະ. ເມື່ອເຊົ້ານີ້ໃສ່ໝວກກັນນັອກມາເດ້ ບໍ່ໄດ້ໃສ່ໝວກ ໝວກແງບ ໝວກແງກຫຍັງນະ. ກະຈະມີປະມານນີ້ເນາະ ບັນຍາກາດໂຮງຮຽນຜາຕັ້ງເນາະ ໂຮງຮຽນ ມສ ຜາຕັ້ງ. ກະປະມານນີ້ແຫຼະ ຢູ່ເທິງນີ້ກະຍັງບໍ່ທັນໄດ້ຂຶ້ນໄປເນາະ ກະໜ້າຈະບໍ່ໄດ້ຂຶ້ນແລ້ວແຫຼະ ວ່າຍັງບໍ່ກ້າຂຶ້ນຊີ້ນະ ບໍ່ແມ່ນຖິ່ນເຮົາ. ນ້ອງໆຖ້າຮຽນ ນາຍຄູບໍ່ເຂົ້າຫ້ອງບໍ່? ໂອ້ ຢູ່ໃນເດ້.